ເຫັດໂຕນີ້ຄັນເຫັນແລ້ວມັນຊິເຫັນເປັນໝູ່ເລີຍພີ່ນ້ອງ. ແລ້ວ ລົ້ນແລ້ວ ລົ້ນກະຕ່າແລ້ວ. ເຫັດດິນດອກໃຫຍ່ໆ. ໂອ້ ມັນຕັ້ງຢູ່ນຳຕາຝັ່ງຫ້ວຍນີ້ນະ ຕາຝັ່ງຮ່ອງ. ເຫັດຢາງຫັ້ນແຫຼະ ຫຼາຍແຮງອີ່ຫຼີໂລນີ້ນະ ມັນຫາກດອກມັນເລີ່ມເຖົ້າແລ້ວ. ສະບາຍດີພີ່ນ້ອງ ມື້ນີ້ກໍມາພົບມາພໍ້ກັນອີກແລ້ວກັບຊ່ອງ Lady Tu ສາວລາວ Channel. ມື້ນີ້ຊິພາພີ່ນ້ອງໄປເລາະປ່າເລາະດົງຄືເກົ່າ. ຢ່າລືມເດີພີ່ນ້ອງ ຜູ້ໃດທີ່ເຂົ້າມາແລ້ວ ຝາກກົດໄລກົດແຊເພື່ອເປັນກຳລັງຈິດກຳລັງໃຈໃຫ້ສາວຕູ້ ສາວຕູ້ແດ່ເດີ. ຕອນນີ້ກໍເຂົ້າມາຮອດປ່າແລ້ວພີ່ນ້ອງ ກຳລັງຮອດປ່າ. ມື້ນີ້ຊິພາທຸກຄົນມາເລາະເກັບເຫັດ ຊິພາກັນມາເບິ່ງວ່າມັນຊິໄດ້ ມັນຊິໝານບໍ່. ມື້ນີ້ມາເກັບເຫັດມື້ແລກແຮກໝານພີ່ນ້ອງ ເພາະວ່າເຫັດຊ່ວງນີ້ກຳລັງເລີ່ມອອກ. ຕອນນີ້ເຂົ້າມາຮອດກຳລັງເລີ່ມແລ້ວພີ່ນ້ອງ ເລີ່ມເກັບແລ້ວ. ມາ ດອກແລກແຮກໝານມາເລີຍບາດນີ້. ຈະພວກເຫັດດິນເດີພີ່ນ້ອງເດີ. ເຮົາຢູ່ບໍ່ເຫັດອັນນີ້ນະ ຈັກເຫັດອີ່ຫຍັງ. ອອກເປັນໝູ່ເລີຍ. ສ່ວນເຫັດທີ່ອອກກໍເປັນຈະພວກເຫັດດິນນີ້ແຫຼະພີ່ນ້ອງ. ເຫັດດິນມັນຊິເປັນເຫັດລວມ ເຫັດນາອິດນາມອງ ເຫັດຢາງ ເຫັດຖ່ານ ອີ່ຫຍັງປະມານນັ້ນແຫຼະ. ອອກຫຼາຍມື້ ມັນກໍຊິອອກຫຼາຍໆເດ້ພີ່ນ້ອງ. ພໍແຕ່ເຂົ້າມາກໍເກັບເອົາ ເກັບເອົາ. ຈຸດພິເສດຂອງເຫັດອັນນີ້ກໍຄືມັນຊິ ທຳອິດເນາະ ຊິເຫັນດອກໜຶ່ງ ແລ້ວມັນເລີ່ມຫຼາຍແລ້ວພີ່ນ້ອງ ບາດນີ້ ເພາະວ່າມັນຊິອອກເປັນໝູ່ເດ້. ກໍເກັບມ່ວນໆເດ້. ສະພາບປ່າກໍຄືພີ່ນ້ອງໄດ້ເຫັນແຫຼະ ແປະ. ສ່ວນເຫັດທີ່ສາວຕູ້ກຳລັງເກັບຢູ່ນີ້ ກໍແມ່ນເຫັດດິນເດ້ພີ່ນ້ອງ. ເຫັດດິນນີ້ກໍຫຼາຍ ອອກມາຕັ້ງແຕ່ເຊົ້າໆ ມື້ນີ້ກໍໄດ້ ອອກມາເພື່ອມາຫາເຫັດນີ້ແຫຼະ. ໄລຍະທາງແຕ່ເຮືອນມາຫາປ່ານີ້ກໍຊິປະມານ 15 ກິໂລພຸ້ນເດ້ພີ່ນ້ອງເອີຍ. ທາງມັນກໍຂຸກຄັກ ແບບວ່າມັນຊິຍາກແດ່ ກໍເລີຍບໍ່ໄດ້ຖ່າຍໃຫ້ເຫັນສະພາບຕອນຂາມານະ ເພາະວ່າບໍ່ສາມາດຈັບໂທລະສັບໄດ້. ບ່ອນນີ້ຢ້ານບໍ່ມີຄົນເຂົ້າເນາະ ເຮົາຈັ່ງໄດ້ເຫັນເດ້ເນາະ ເນາະກອງສີ ຢ້ານຍັງບໍ່ມີຄົນມາ ຈັ່ງພໍໄດ້ເກັບນີ້. ພໍແຕ່ເຂົ້າມາຮອດກໍເລີ່ມເກັບເອົາ ເກັບເອົາເລີຍພີ່ນ້ອງ. ກໍຄືວ່າແຫຼະ ເຫັດມັນອອກອີ່ຫຼີ. ເປັນຕາສະອອນພີ່ນ້ອງເອີຍ ຢາກໃຫ້ພີ່ນ້ອງມາເຫັນນຳເດ້ ຢາກໃຫ້ພີ່ນ້ອງມາເກັບນຳເດ້ວ່າຊັ້ນ. ມັນຫຼາຍ ຄືແບບວ່າເຫັນແລ້ວສະອອນ ແບບວ່າຢາກໃຫ້ທຸກຄົນມາເຫັນກັບຕານັ້ນນະ. ເຫັດເຫຼືອງໆນີ້ ຈັກເຫັດພີ່ຊ່າງ ເອົາເບິດ. ອັນນີ້ຫາກເຂົາເອີ້ນວ່າເຫັດທ້ອງໝູ. ກໍຄືເຫັດທີ່ສາວຕູ້ກຳລັງເກັບຢູ່ນີ້ກໍ ປ້າ ພໍແຕ່ເຫັນພີ່ນ້ອງ ໝູ່ໃຫຍ່ໆ ໝູ່ໜຶ່ງຫັ້ນມັນຫຼາຍ ເກັບໄປເກັບມາເຂົ້າບ່ອນດຽວໄດ້ເຄິ່ງຕາເລີຍພີ່ນ້ອງ. ຈັ່ງແມ່ນວ່າຄັກນະ. ບາງທີບາງບ່ອນເນາະ ທີ່ແບບວ່າບ່ອນເຂົາບໍ່ມີຫັ້ນນະ ເຫັນເຮົາ ເພິ່ນເຫັນເຮົາອັບຄລິບລົງນະ ໂອ້ຍ ເພິ່ນວ່າ ສາວຕູ້ເອີຍ ສະອອນເດ້ ຢ່າໄປເກັບນຳເດ້. ໂອ້ຍ ຂ້ອຍກໍວ່າ ພີ່ນ້ອງເອີຍ ຖ້າມັນຢູ່ໃກ້ນະ ຊິພາພີ່ນ້ອງໄປຫາທຸກມື້ ທຸກມື້ເລີຍ. ອັນຄວາມວ່າຢາກໃຫ້ພີ່ນ້ອງໄດ້ເຫັນຫັ້ນນະ ໄປຫາເກັບເຫັດນະ ທາງຍາກຍາກ ບາງມື້ກໍຝົນຕົກຝົນລິນ ກໍຖືໂທລະສັບໄປນຳ. ອັນໃດກໍຢາກໃຫ້ພີ່ນ້ອງໄດ້ເຫັນ ແລ້ວກໍຖືໂທລະສັບ ແລ້ວກໍຖ່າຍເກັບພາບບັນຍາກາດໄປໃຫ້ທຸກຄົນໄດ້ເບິ່ງ ກໍເປັນຕາສະອອນ. ເຫັນອີ່ຫຍັງກໍຢາກໃຫ້ພີ່ນ້ອງໄດ້ເຫັນນຳ. ເບິ່ງແມ່ເຫັດນັ້ນກໍມີແຕ່ດອກງາມໆແໜ້ນໆ. ຜູ້ບາງຄົນເພິ່ນວ່າຫາໄດ້ຫຼາຍແທ້ວ່າ ເອົາໄປຂາຍບໍ່? ສຳລັບຂ້ອຍນີ້ຊິບໍ່ໄດ້ຂາຍເດີພີ່ນ້ອງເດີ ຊິເອົາມານຸ້ງໃສ່ຕູ້ໄວ້ເນາະ ເພາະວ່າເຫັດນີ້ກໍຄືຢ່າງທີ່ເຮົາຮູ້ກັນນັ້ນແຫຼະ ມັນຊິອອກປະມານໃນໄລຍະທີ່ແບບວ່າ ເວລາທີ່ແບບວ່າສອງສາມມື້ ຖ້າມັນວິດໄປຫັ້ນກໍຄືມັນເນົ່າມັນເປື່ອຍ ກໍຄືຊ່ວງນີ້ມັນອອກຫຼາຍກໍຊິເກັບມາໜຶ້ງມາຕຸນໃສ່ຕູ້ໃສ່ຊ່ອງແຂງໄວ້ ຊິໄວ້ກິນຍາມກ່ຽວເຂົ້າ. ຍາມທີ່ມັນບໍ່ມີຫັ້ນນະ ກໍຊິເອົາເມືອຝາກພີ່ນ້ອງແດ່. ເບິ່ງສະພາບປ່າພີ່ນ້ອງ ຢາກໃຫ້ພີ່ນ້ອງໄດ້ເຫັນ ແປ້ນໆ ກໍເປັນຕາຫາແທ້ໆ. ເຫັດໄລຍະ 5 ແມັດ 10 ແມັດນີ້ແນມເຫັນໄດ້ເລີຍພີ່ນ້ອງ ບ່ອນເຫັດອອກຫັ້ນນະ. ສ່ວນຫຼາຍເຫັດນີ້ມັນຊິອອກ ມັກອອກນຳມັນ ນຳເງີບຫີນ ນຳຫຼືບຫີນ ປະມານນີ້ແຫຼະ. ພີ່ນ້ອງເພິ່ນຢູ່ທາງບ້ານເພິ່ນວ່າ ໂອ້ຍ ສະອອນເດ້ ຢາກໄປເກັບນຳເດ້ ເພິ່ນວ່າ. ເອົ້າ ຜູ້ໃດບໍ່ໄດ້ໄປກໍຝາກເບິ່ງຄລິບນີ້ເອົາເດີ. ໄອ້ດອກໜຶ່ງ ເອີຍ ຈູມຄັກອີ່ຫຼີ ປຸລຸຍເລີຍ. ໂອ້ຍ ຄືໄດ້ດອກດຽວໜຶ່ງເນາະ. ໃນທຳມະຊາດ. ແຕ່ໜາມອັນນີ້ວ່າ ພໍອີກ. ເຫັນເຫັດຫຼາຍກໍເລີ່ມເມື່ອຍແລ້ວບາດນີ້ ທັງເກັບທັງຫອມ ເນາະ ບັດຊິເອົາເມືອເດ້ບາດນີ້ເນາະ. ອ້າ ຄັກອີ່ຫຼີເຈົ້າເອີຍ. ມີແຕ່ດອກຈຸ່ມໆແໜ້ນໆ. ຖ້ານີ້ເດີ ຖ້ານີ້ເດີ ເກັບເຫັດກ່ອນເດີ. ເຫັດໜ້າອິດໜ້າໝອງ ມັນຕັ້ງຫຼາຍອີ່ຫຼີຊຸມເຈົ້າ. ຖ້າບໍ່ເລືອກນີ້ເອົາເມືອບໍ່ໄດ້ ຫຼາຍອີ່ຫຼີອີ່ຫຼໍ. ປາດໂທ້ ບ່ອນເປັນແປນເລີຍນີ້. ໂອ້ຍ ງາມນີ້ພີ່ນ້ອງ. ປາດໂທ້ ຕາສະອອນ. ມີແຕ່ດອກແໜ້ນໆງາມໆ. ວ່າຊ່ວງນີ້ຝົນບໍ່ຕົກ ເຫັດມັນກໍເລີຍແບບວ່າສະພາບມັນຍັງດີໆ. ນະ ເຕັມຕາລະ. ເບິ່ງແມ ເດີ່ນບ່ອນເກັບ ແປນໆ ເກັບງ່າຍໆ. ຄົນເຮົານີ້ບໍ່ຮູ້ວ່າຄົບແລ້ວຫຼືບໍ່ເນາະ. ໝູປ່າໃນນີ້ເນາະ ປີນີ້ນະບໍ່ເຫັນນັ້ນ ບໍ່ເຫັນນັ້ນ ມັນດຸດຫຼາຍ. ປີແຕ່ກ່ອນນະ ມີແຕ່ຄຸຍມັນດຸດ. ຄວາຍຈິຫຼໍນີ້ຍັງຫາບໍ່ເຫັນ. ໂອ້ ມັນຊິຢູ່ນຳໂພນເນາະ. ເລີ່ມຫອບລະ ມາຕັ້ງແຕ່ ອອກມາແຕ່ເຮືອນປະມານ 8 ໂມງປາຍ 9 ໂມງປາຍຮອດປ່າ. ຕອນນີ້ແມ່ນປະມານທ່ຽງຫຼືບ່າຍໆ. ມາເຂດນີ້ຄັກແຕ່ປ່າມັນພີ່ນ້ອງ ປ່າມັນແປນໆ ຫາເຫັດມັນຊິຫຼຽວເຫັນງ່າຍໆ. ໄລຍະ 5 ແມັດ 10 ແມັດກໍເຫັນຂາວແພະແວະ. ໂອ້ຍ ສະອອນເຈົ້າງາມແທ້ເດເນາະ. ຕອນນີ້ກໍໄດ້ເຫັດເຕັມຕາແລ້ວພີ່ນ້ອງ. ແມ່ນຕອນນີ້ກໍຊິໄດ້ເລີ່ມເລາະໆເມືອແລ້ວເນາະ. ຄລິບເຮົາກໍຊິບໍ່ໄດ້ເຫັນເດີຕອນມາ ເພາະວ່າຊິບໍ່ໄດ້ຖ່າຍຕອນຂັບລົດມາຫາເນາະ ເພາະວ່າທາງມັນຍາກຍາກ. ຊິໄດ້ຖ່າຍໃຫ້ທຸກຄົນເບິ່ງແຕ່ຕອນເກັບເຫັດນີ້ລະ. ຕອນນີ້ກໍຊິໄດ້ເລີ່ມໄດ້ຫາທາງກັບແລ້ວ. ປ້າດ ພີ່ນ້ອງ ກ່ອນຊິກັບກໍເອົາໝູ່ນີ້ກ່ອນເດີ. ປ້າດ ຈະມາຫຼາຍແຮງແທ້ອັນນີ້. ໂອ້ໂຫ ພຸ້ນ ຮອດພຸ້ນ. ເຫັນເຫັດຫຼາຍກໍສະອອນຢູ່ພີ່ນ້ອງ ແຕ່ວ່າເມື່ອຍຕອນນັ້ນຂຶ້ນພູລົງພູນີ້ແຫຼະ. ຄິດງໍແຮງ. ໂອ້ຍ ມາຊ້າໂພດເດີນີ້ຫາເບິ່ງແມ. ໄປເສຍດາຍ ມາຄົບບໍ່ລະບໍ່ຄົນຫາບໍ່? ເອີ ຖ້າເຂົາກ່ອນ. ດອກມັນຄືຫຼາຍແທ້ວະນີ້. ນີ້ ບາງດອກກໍແກ່ກໍເຖົ້າໄປນຳ. ປ້າ ໂຊກອີ່ຫຼີບັດນີ້ ເຫັດໄຂ່ ເຫັດໄຂ່ພີ່ນ້ອງ. ເຫັດໄຂ່ ເຫັດໄຂ່ ເຫັດຢ່າງອື່ນມັນບໍ່ແຊບ ປີ້ງປົ່ນ ມັນຈະມີລົດຊາດຫອມໆ. ຕອນນີ້ກຳລັງຊິອອກ ກຳລັງຫາເສັ້ນທາງອອກໄປຫາລົດຈັກ ເພາະວ່າລົດຈັກຊິຈອດໄວ້ຢູ່ແຄມທາງໃຫຍ່. ຕັ້ງແຕ່ເລາະຫາເຫັດມານີ້ ມັນໃຊ້ເວລາປະມານ 3-4 ຊົ່ວໂມງ ເກືອບໆ 10 ປາຍກິໂລແມັດທີ່ໄດ້ຍ່າງເລາະ ຂຶ້ນພູລົງພູຢູ່ພີ່ນ້ອງ ໂຄດເມື່ອຍເລີຍ ແຕ່ກໍຍັງດີທີ່ວ່າໄດ້ເຫັດ. ຕາລຸຕົນເນາະ ຜູ້ໃດຖືເຂ່ງໃຫຍ່ກໍໄດ້ເນາະ ຕອນເອົາເມືອ ຕອນຂາກັບ ໃສ່ເຂ່ງ ເອີ. ສະພາບຕອນຂາເມືອແບກເຫັດ ທັງຫວນທັງເມື່ອຍ. ຕອນນີ້ກຳລັງຍ່າງອອກໄປຫາລົດຈັກ ໄກໆ ພີ່ນ້ອງເອີຍ ເພື່ອຊິຮອດລົດ. ລວມໆ ແຕ່ຍ່າງມື້ນີ້ຊິຮອດປະມານ 20 ກິໂລແມັດ. ສະພາບກໍເລີຍແບບນີ້ລະ ໂອ້ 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 ໂອ້. ປີນອີກພູໜຶ່ງບັດນີ້ ຂາລົງນີ້ໃຄແນ່ ຂາຂຶ້ນນີ້ຕິເນາະ. ໂຕ ໜັກເຫັດກະໜັກ ໜັກເຫັດກະພໍໜັກ ມາປີນພູອີກ ອັນໜ່ວຍສຸດທ້າຍ ເພື່ອຊິຮອດລົດນີ້ກະບໍ່ແມ່ນງ່າຍໆ. ຜູ້ໃດຂຶ້ນກ່ອນກະເບກໃຫ້ມັນດີໆແດ່ເດີ. ຫັ້ນເດີ ໜໍ່ໄມ້ຫັ້ນເດີ ຢ່າຖອຍຫຼັງທັບເດີ. ໃສ່ໜໍ່ໄມ້ໄລ່ບໍ່? ໂອ້ຍ ບໍ່ໄຫວ ເຫັນໜໍ່ໄມ້ໄລ່ກະຕອນນີ້ນະ. ໂອ້ຍ ສະພາບ.